ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ມາພໍ້ກັນຢູ່ທີ່ໂຊຟາເນາະພີ່ນ້ອງເນາະ ທີ່ເກົ່າທີ່ເດີມເນາະພີ່ນ້ອງ. ຄືມື້ນີ້ກະທາງຄົນນ້ອຍກະໃຫ້ທາງພໍ່ເພິ່ນເອົາເນາະພີ່ນ້ອງເນາະ. ເພິ່ງຈະພາກັນກິນເຂົ້າກິນນ້ຳແລ້ວພີ່ນ້ອງ. ເມນູຂອງມື້ນີ້ນັ້ນກໍຄືຕຳບັກຫຸ່ງກັບທອດໄກ່ເນາະພີ່ນ້ອງເນາະ. ມາພີ່ນ້ອງ ເຮົາກໍມາຕິດຕາມຂ່າວຄາວຄວາມເຄື່ອນໄຫວຂອງຄອບຄົວສີວິໄລ ແລະ ທິດານ້ອຍຂອງເຮົາຄືເກົ່າເນາະພີ່ນ້ອງ. ຄືອາທິດນີ້ຄອບຄົວສີວິໄລກະບໍ່ຄ່ອຍມີງານການສະແດງປານໃດເນາະພີ່ນ້ອງ, ແຕ່ວ່າເຖິງຈະບໍ່ມີງານການສະແດງ ແຕ່ວ່າທາງພໍ່ຄູເພິ່ນກະບໍ່ໄດ້ພາຄອບຄົວຢູ່ເສີຍເນາະພີ່ນ້ອງ. ຄືໃນແຕ່ລະມື້ທາງພໍ່ຄູເພິ່ນກໍພາຄອບຄົວນັ້ນໄລຟ໌ສົດ ເພື່ອມາຮ້ອງເພງໃຫ້ທາງ FC ແຟນຄລັບໄດ້ຟັງເນາະພີ່ນ້ອງ, ມາທັກທາຍ FC ແຟນຄລັບທຸກໆວັນນັ້ນແຫຼະພີ່ນ້ອງ ເພື່ອບໍ່ໃຫ້ທາງ FC ແຟນຄລັບເຫງົາເນາະພີ່ນ້ອງເນາະ. ແລະ ໃນແຕ່ລະມື້ທີ່ໄລຟ໌ສົດ ທາງ FC ແຟນຄລັບກໍພາກັນຫຼັ່ງໄຫຼເຂົ້າມາເພື່ອໃຫ້ກຳລັງໃຈຄອບຄົວສີວິໄລຢ່າງໜາແໜ້ນເນາະພີ່ນ້ອງ. ຄືລ່າສຸດນີ້ກໍທາງພໍ່ຄູເພິ່ນກໍໄດ້ປ່ຽນຊ່ອງຂອງການໄລຟ໌ສົດເນາະພີ່ນ້ອງ, ແຕ່ກ່ອນກໍຄືໄລຟ໌ສົດຢູ່ທີ່ຊ່ອງຂອງພໍ່ຄູສີວິໄລເນາະພີ່ນ້ອງ, ແຕ່ວ່າປ່ຽນມາໄລຟ໌ສົດຢູ່ທີ່ຊ່ອງບ້ານສີວິໄລແທນເນາະພີ່ນ້ອງ. ເພາະວ່າຊ່ອງເກົ່ານະກະເກີດເຫດການຫຼາຍໆເລື່ອງລາວເນາະພີ່ນ້ອງ, ໄຫນຈະໂດນວິຊາຊີບແທັກນູ້ນນີ້ນັ້ນເນາະພີ່ນ້ອງ, ເກີດບັນຫາ ເພິ່ນກໍເລີຍແບບວ່າສະຫຼະຊ່ອງນີ້ໄປເນາະພີ່ນ້ອງ, ກໍເລີຍມາປ່ຽນໄລຟ໌ສົດຂອງຊ່ອງບ້ານສີວິໄລແທນເນາະພີ່ນ້ອງ. ແຕ່ວ່າເຖິງຈະປ່ຽນຊ່ອງຈັ່ງໃດກໍແລ້ວແຕ່ພີ່ນ້ອງ, ໃນເມື່ອທາງ FC ແຟນຄລັບກໍໜາແໜ້ນເນາະພີ່ນ້ອງເນາະ, ທາງ FC ແຟນຄລັບຮັກຄອບຄົວສີວິໄລດ້ວຍໃຈ, ຮັກທິດາລາວດ້ວຍໃຈເນາະພີ່ນ້ອງ. ເຖິງຈະປ່ຽນໄປຊ່ອງອື່ນ ທາງ FC ແຟນຄລັບກໍຕາມມາຕິດຕາມ, ຕາມມາເບິ່ງ, ຕາມມາໃຫ້ກຳລັງໃຈຄືເກົ່າແຫຼະພີ່ນ້ອງ, ເພາະວ່າຄອບຄົວສີວິໄລເພິ່ນເປັນຄອບຄົວທີ່ໜ້າຮັກ ແລະ ເປັນຄອບຄົວທີ່ FC ຂ້ອນຂ້າງໜາແໜ້ນເນາະພີ່ນ້ອງ. ເພາະວ່າການຕິດຕາມ ຫຼື ການຮັກການແພງບໍ່ໄດ້ຢູ່ຂຶ້ນທີ່ຜູ້ຕິດຕາມເນາະພີ່ນ້ອງ, ຢູ່ທີ່ໃຈຂອງ FC ແຟນຄລັບໝົດທຸກຄົນເນາະ. ເຖິງຊ່ອງໂຕນີ້ຈະມີຄົນທີ່ຕິດຕາມບໍ່ຄ່ອຍຫຼາຍປານໃດ, ແຕ່ວ່າ FC ແຟນຄລັບກະຍັງຫຼັ່ງໄຫຼເຂົ້າມາໃຫ້ກຳລັງໃຈຢູ່ຕະຫຼອດເວລາເນາະພີ່ນ້ອງເນາະ. ແລ້ວອາທິດນີ້ພີ່ນ້ອງ ທາງຄອບຄົວສີວິໄລກະບໍ່ຄ່ອຍມີງານການສະແດງປານໃດເນາະພີ່ນ້ອງ, ແຕ່ວ່າທາງຄອບຄົວສີວິໄລກະຄອຍສົ່ງຄລິບ ຫຼື ຄອຍລົງຄລິບນະ ລົງມາໃຫ້ທາງ FC ແຟນຄລັບໄດ້ເຫັນຄວາມເຄື່ອນໄຫວຂອງຄອບຄົວສີວິໄລຢູ່ຕະຫຼອດເວລາເນາະພີ່ນ້ອງ. ຄືຖ່າຍໃຫ້ເຫັນວິຖີຊີວິດໃນແຕ່ລະມື້ຂອງທິດານ້ອຍ ແລະ ຄອບຄົວສີວິໄລເນາະພີ່ນ້ອງ, ຖ່າຍໃຫ້ເບິ່ງການລ້ຽງງົວລ້ຽງຄວາຍ, ຖ່າຍໃຫ້ເບິ່ງການນັ່ງເວົ້ານັ່ງຈາກັນ. ມື້ວານນີ້ກໍຄືພະມາໂປດເນາະພີ່ນ້ອງເນາະ, ພະມາໂປດຢູ່ທີ່ບ້ານສີວິໄລເນາະພີ່ນ້ອງ, ເຊິ່ງເປັນສິ່ງທີ່ໂຊກດີ ແລະ ເປັນສິ່ງທີ່ສິລິມົງຄົນທີ່ສຸດເລີຍຂອງຄອບຄົວສີວິໄລເນາະພີ່ນ້ອງ. ເຊິ່ງສາວຕຸກກະແບບວ່າເຫັນທາງພະເພິ່ນມາໂປດ ຫຼື ເຈົ້າອາວາດເພິ່ນມາຢ້ຽມມາຢາມທາງຄອບຄົວສີວິໄລ, ສາວຕຸກກະເປັນຄົນໜຶ່ງເດ້ພີ່ນ້ອງທີ່ຮູ້ສຶກດີ ແລ້ວກະຮູ້ສຶກແບບວ່າ ໂອ້ຍ ພີ່ນ້ອງ ຄອບຄົວສີວິໄລເປັນຄອບຄົວທີ່ຂ້ອນຂ້າງມີບຸນ ມີບຸນວາສະໜາເນາະພີ່ນ້ອງ ທີ່ໄດ້ຮັບຄວາມຮັກຄວາມເມດຕາຈາກພະສົງເນາະພີ່ນ້ອງເນາະ. ເປັນສິ່ງທີ່ດີທີ່ສຸດທີ່ນ້ອງ ຄືທີ່ພະສົງເຂົ້າບ້ານເນາະພີ່ນ້ອງ, ຄືເພິ່ນວ່າແຫຼະພີ່ນ້ອງ ພະມາຫາເທົ່າກັບເທວະດາມາໂປດເນາະພີ່ນ້ອງເນາະ. ສາວຕຸກກະຕິດຕາມຂ່າວຄາວຢູ່ຕະຫຼອດເວລາເນາະພີ່ນ້ອງ, ຕິດຕາມຄວາມເຄື່ອນໄຫວຢູ່ຕະຫຼອດເວລາແຫຼະພີ່ນ້ອງ. ທາງຄອບຄົວສີວິໄລລົງຫຍັງ ສາວຕຸກກະເບິ່ງທຸກຄລິບເລີຍເນາະພີ່ນ້ອງ, ຕິດຕາມຄວາມເຄື່ອນໄຫວຂອງຄອບຄົວສີວິໄລ ແລະ ທິດານ້ອຍຂອງເຮົາຄືເກົ່ານັ້ນແຫຼະເນາະພີ່ນ້ອງເນາະ. ແລະ ມາມື້ນີ້ພີ່ນ້ອງ ທາງຄອບຄົວສີວິໄລໄດ້ຮັບຂ່າວດີພີ່ນ້ອງ, ທາງພໍ່ຄູເພິ່ນໄດ້ໂພສລົງເນາະພີ່ນ້ອງວ່າ ທາງຄອບຄົວສີວິໄລໄດ້ຮັບໂອກາດດີໆຈາກທາງຜູ້ໃຫຍ່ໃຈດີອີກແລ້ວພີ່ນ້ອງ, ຢູ່ທີ່ວົງເພັດລຳເພີນເນາະພີ່ນ້ອງ, ເຊິ່ງເຊີນໃຫ້ຄອບຄົວສີວິໄລໄປເປັນແຂກຮັບເຊີນເນາະພີ່ນ້ອງ, ມີນ້ອງທິດາລາວ ແລະ ນ້ອງປາດຖະໜາພີ່ນ້ອງ. ໂອ້ຍ ພີ່ນ້ອງ ອັນນີ້ເປັນຂ່າວດີຂອງຄອບຄົວສີວິໄລ ແລະ ຂ່າວດີຂອງ FC ແຟນຄລັບໝົດທຸກຄົນເດ້ພີ່ນ້ອງ. ຫຼັງຈາກທີ່ເກືອບຈະໝົດອາທິດເນາະພີ່ນ້ອງ ທີ່ຄອບຄົວສີວິໄລບໍ່ມີງານການສະແດງເນາະພີ່ນ້ອງ, ພໍໄດ້ຍິນຂ່າວນີ້ FC ແຟນຄລັບດີໃຈ ແລະ ກະຍິນດີນຳຄອບຄົວສີວິໄລເນາະພີ່ນ້ອງ ທີ່ທິດານ້ອຍຂອງເຮົານະຈະໄດ້ຮັບປະສົບການໃໝ່ໆເນາະພີ່ນ້ອງ, ເຊິ່ງນ້ອງເອງກໍຍັງບໍ່ເຄີຍຂຶ້ນໄປຢູ່ທີ່ເພັດລຳເພີນຈັກເທື່ອເນາະພີ່ນ້ອງ. ເຮົາກໍມາຮັບຂ່າວດີພ້ອມກັນກັບຄອບຄົວສີວິໄລກັນເລີຍເນາະພີ່ນ້ອງ. ສາວຕຸກດີໃຈ ແລ້ວກໍພູມໃຈພີ່ນ້ອງ, ດີໃຈແທນ ຄອບຄົວສີວິໄລເນາະພີ່ນ້ອງເນາະ. ມາພີ່ນ້ອງ ດຽວສາວຕຸກຈະອ່ານໂພສຂອງພໍ່ຄູໃຫ້ພໍ່ແມ່ພີ່ນ້ອງຟັງເນາະພີ່ນ້ອງ. ເປັນໂພສທີ່ກ່ຽວກັບງານການສະແດງຂອງນ້ອງທິດາລາວ ແລະ ນ້ອງປາດຖະໜາເນາະພີ່ນ້ອງເນາະ. ມາພີ່ນ້ອງ ຂອບຄຸນຜູ້ບໍລິຫານເພັດລຳເພີນ ທີ່ໃຫ້ລູກສາວບ້ານສີວິໄລໄປຝາກຊື່ຝາກສຽງໃນໂອກາດພິເສດຄັບເນາະພີ່ນ້ອງ. ປະສົບການໃໝ່ແບບລຳວົງເນາະພີ່ນ້ອງ. ໂອ້ຍ ເປັນປະສົບການໃໝ່ໆຂອງທິດານ້ອຍຂອງເຮົາເລີຍເດ້ພີ່ນ້ອງ ກ່ຽວກັບແບບປະສົບການແບບລຳວົງເນາະພີ່ນ້ອງ. ເບິ່ງຈາກການແຕ່ງໂຕກໍຮູ້ແລ້ວພີ່ນ້ອງ ໜ້າຈະເປັນລຳວົງຍ້ອນຍຸກເນາະພີ່ນ້ອງເນາະ. ນີ້ ເຊິ່ງນັກຮ້ອງນັກສະແດງຂອງເພິ່ນນີ້ກໍມີຂ້ອນຂ້າງຫຼາຍຄົນເຕີບເນາະພີ່ນ້ອງ. ນີ້ມີນ້ອງປາດຖະໜາ ທິດາລາວ ໂອ້ຍ ມີຂ້ອນຂ້າງຫຼາຍຄົນຢູ່ພີ່ນ້ອງເອີຍ. ແລ້ວກະໜຶ່ງໃນນັ້ນກໍຄືມີເດັກນ້ອຍລຸ້ນລາວຄາວດຽວກັບນ້ອງທິດາລາວອີກເດ້ພີ່ນ້ອງ. ເປັນຂ່າວດີຂອງ FC ແຟນຄລັບໝົດທຸກຄົນເນາະພີ່ນ້ອງ. ແລ້ວກະເປັນປະສົບການໃໝ່ໆຂອງນ້ອງທິດາລາວຂອງເຮົາເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ທິດາລາວຂອງເຮົາຈະໄດ້ລອງສິ່ງໃໝ່ໆ ຈະໄດ້ລອງສິ່ງໃໝ່ໆ ຈະໄດ້ຮຽນຮູ້ສິ່ງໃໝ່ໆອີກແລ້ວພີ່ນ້ອງ. ເຊິ່ງແຕ່ລະເພງທີ່ຜ່ານມາທີ່ເຮົາໄດ້ຮັບໄດ້ຊົມ ກໍຄືເປັນເພງທີ່ແບບວ່າ ເພງສະໄໝໃໝ່ ຫຼືເປັນການຮ້ອງເພງສະໄໝໃໝ່ໆ ແຕ່ງໂຕກໍເປັນຕາຮັກເປັນຕາແພງເນາະພີ່ນ້ອງ. ແຕ່ວ່າມາຮອບນີ້ນະ ເປັນເພງລຳວົງ ກ່ຽວກັບລຳວົງຍ້ອນຍຸກເນາະພີ່ນ້ອງເນາະ. ເຮົາມາເບິ່ງພີ່ນ້ອງ ວ່າທິດານ້ອຍຂອງເຮົາຈະເປັນຈັ່ງໃດເນາະພີ່ນ້ອງ. ແຕ່ວ່າສາວຕຸກເຊື່ອໄດ້ເລີຍນະພີ່ນ້ອງວ່າ ເດັກນ້ອຍຄົນນີ້ຄວາມສາມາດລົ້ນເຫຼືອພີ່ນ້ອງ ປະສົບການໃໝ່ໆ ເລື່ອງໃດມາກໍແລ້ວແຕ່ ນ້ອງເອົາຢູ່ແນ່ນອນເນາະພີ່ນ້ອງເນາະ. ເພາະວ່ານ້ອງມີຄູດີທີ່ຄອຍສິດສອນຢູ່ຕະຫຼອດເວລາພີ່ນ້ອງ, ນັ້ນກໍຄືພໍ່ຄູສີວິໄລເນາະພີ່ນ້ອງເນາະ. ແລະນ້ອງເອງກໍເປັນເດັກທີ່ສະຫຼາດ ເປັນເດັກທີ່ຫົວໄວເນາະພີ່ນ້ອງ, ຈຳໄດ້ທຸກຢ່າງ ຈຳໄດ້ທຸກທ່າໃນການເຕັ້ນເນາະພີ່ນ້ອງ. ສາວຕຸກເຊື່ອໄດ້ເລີຍວ່າ ນາວ່າພີ່ນ້ອງວ່າ ທິດາລາວເອົາຢູ່ຢ່າງແນ່ນອນເນາະພີ່ນ້ອງ. ແລະນີ້ກໍເປັນເວທີໃໝ່ທີ່ນ້ອງຍັງບໍ່ເຄີຍຂຶ້ນເນາະພີ່ນ້ອງ, ຖືວ່າເປັນປະສົບການໃໝ່ໆຂອງນ້ອງທິດາລາວຂອງເຮົາເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ສາວຕຸກດີໃຈ ແລ້ວກະມີຄວາມສຸກ ແລ້ວກະດີໃຈແທນຄອບຄົວສີວິໄລເນາະພີ່ນ້ອງເນາະ. ແລະສາວຕຸກກໍເຊື່ອໄດ້ເລີຍນະພີ່ນ້ອງວ່າ ທາງ FC ແຟນຄລັບໝົດທຸກຄົນນະ ພໍຮູ້ຂ່າວນີ້ ຮູ້ເລື່ອງລາວນີ້ ກໍຈະດີໃຈບໍ່ຕ່າງຫຍັງກັບສາວຕຸກເລີຍເນາະພີ່ນ້ອງເນາະ. ເຮົາກະມາຄອຍຊົມ ມາຄອຍຕິດຕາມກັນໄປເນາະພີ່ນ້ອງ ວ່ານ້ອງທິດາລາວຈະເປັນຈັ່ງໃດໃນເວທີໃໝ່ ແລະໃນປະສົບການໃໝ່ໆນີ້ເນາະພີ່ນ້ອງ. ເຊິ່ງງານກະຈະຈັດຂຶ້ນໃນວັນທີ 10 ຂອງເດືອນນີ້ເນາະພີ່ນ້ອງເນາະ. ເຮົາມາຄອຍຊົມ ມາຄອຍຕິດຕາມ ແລະມາຖ້າເບິ່ງ ມາລໍເບິ່ງປະສົບການໃໝ່ໆຂອງນ້ອງທິດາລາວກັນເນາະພີ່ນ້ອງ ວ່າຜົນອອກມາຈະເປັນຈັ່ງໃດພີ່ນ້ອງ. ສາວຕຸກເຊື່ອໄດ້ເລີຍນະວ່າທາງ FC ແຟນຄລັບນະ ຈະຕ້ອງປະທັບໃຈໃນຄວາມສາມາດຂອງທິດານ້ອຍຂອງເຮົາຢ່າງແນ່ນອນເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ, ສະຫວັດດີຄ່ະ.